ວາສະໜາ ກໍຂໍໃຫ້ສົມຄວາມມຸ່ງມາດປາດຖະໜາເດີເທບເດີ. ຊະນະເສັງຊະຕາໃນມື້ນີ້ ໃຜນອນຫຼັບກໍໄດ້ ເນາະ ຂໍໃຫ້ດວງວາສະໜາຊະຕາເຮົານີ້ເພິ່ງເອີ້ນ. ຂຶ້ນໄປແລ້ວແຕກ. ບໍ່ເປັນຫຍັງ ບໍ່ເປັນຫຍັງເນາະ. ບັນຍາກາດນະ ຄົນມາເບິ່ງບັ້ງໄຟທຸກຄົນ. ພຸ້ນ ໄດ້ມາບູຊາເສັງໂຊກເສັງວາສະໜາໃນປີນີ້ ມັນຊິຂຶ້ນຊິລົງກໍແລ້ວແຕ່ວາສະໜາ ກັບຈຸດຕິດກັນຢູ່. ຍັງບໍ່ເຂົ້າ ຍັງບໍ່ເຂົ້າ. ມາເບິ່ງເດີພີ່ນ້ອງເດີ ເບິ່ງບັ້ງໄຟຂອງທ່ານອິນ ໄດ້ເສັງໂຊກເສັງວາສະໜາຊະຕາໃນປີນີ້ ມາຈູດຈູດຈີ້ຈີ້ກັນ ທາງອະນຸກຳມະການ. ເອັດ ເອົາແຕ່ຊິເຮັດ ເອົາໄປໂລດ ເອົາທີ່ເຈົ້າສະບາຍໃຈໂລດ. ເອົາ ບໍ່ໄດ້. ເອົາໄປ ເອົາໄປ ອີກເອີຍ ເອົາໃຈຍາກເຈົ້າປີ ມາເບິ່ງພີ່ນ້ອງ ເບິ່ງບັ້ງໄຟຂອງທ່ານອິນ ເສັງໂຊກເສັງວາສະໜາໃນປີນີ້ ຈັບຕາຈ້ອງມອງຕາເບິ່ງ ກຳລັງຈູດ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 ເຂົ້າໄປ ແນ່ ເປັນສອງຮ້ອຍ ອ້າວ ບໍ່ຂຶ້ນອີກລະ. ໄປແຕກຢູ່ເທິງພຸ້ນ. ເອັດ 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 ລົງມາແລ້ວ ລົງມາ ເຂົ້າວັດ. ເອັດ ບັ້ງນີ້ແຮງແທ້ ແຮງແທ້. ເບິ່ງເດີພີ່ນ້ອງ ຈັບ. ໂອ້ຍ ເຈົ້າແມ່ນສາດວັດຂຶ້ນໄປຄຳຫຼ້າເດີ ເສັງໂຊກເສັງວາສະໜາ. ງາມໆ ບັ້ງນີ້ບໍ່ມີແຕກ. ເຈົ້າປີນີ້ກະຂຶ້ນເນາະ ທັງທ່ານຄຳຫຼ້າເຮົາ ຂອບໃຈຫຼາຍໆ ທັງທ່ານຄຳຫຼ້າ ຂຶ້ນບັ້ງໃໝ່ເລື້ອຍໆນະທຸກຄົນ. ແສງທອງ ໄດ້ເສັງໂຊກ ເລີ່ມຊິເບິດແລ້ວ ຍັງບໍ່ຫຼາຍປານໃດຕອນນີ້ ຍັງປະມານ ທັງວາສະໜາ 10 ປາຍບັ້ງ ປະມານນີ້ລະ. ສົມຕັ້ງຄວາມຫວັງ ທັງທ່ານຄຳຫຼ້າ ບັ້ງໄຟຂອງແຫ່ຫຸ້ມເຮົາມາຈາກວັດໄຊໂພນສິມ ໄດ້ເສັງໂຊກເສັງວາສະໜາ ຂໍໃຫ້ວາສະໜາຊະຕາຂອງທ່ານຫຸ້ມເຮົານີ້ມາຂຶ້ນເດີປີນີ້ ຂຶ້ນ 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 ພີ່ນ້ອງ ຂຶ້ນ. ໂອ້ຍ ໂອ້ຍ ເປັນແນວໃດເຈົ້າ ປີນີ້ເປັນແນວໃດ? ສົງໄສຊິຜິດກັນກັບເມຍຢູ່ ບໍ່ຂຶ້ນຊ້ຳ. ເອົາໄປ ເອົາໄປ ຫາງມັນຊິລົງກ່ອນເດີ ຫາງຊິລົງກ່ອນແລ້ວທຸກຄົນ. ເລີ່ມຫຍັບລົງ ຫຍັບລົງແລ້ວ ບັນໄດໂຕໜຶ່ງ. ຈ້າ. ເຈົ້າແມ່ນສາດວາສະໜາຊະຕາຂອງແຫ່ຫຸ້ມເຮົາ ຂອບໃຈຫຼາຍໆ ດີໃຈຫຼາຍໆເດີຫຸ້ມເດີ. ຈ້າ. ໂອ້ ບ່າວບອນກໍມາຈູດບັ້ງໄຟທຸກຄົນ ເອົາບັ້ງໄຟມາຈູດບ່າວບອນ. ບັ້ງໄຟບ່າວບອນທຸກຄົນ ມາຖາມເບິ່ງ ຖາມເບິ່ງວ່າຊິເປັນຈັ່ງໃດເນາະ. ຊອດເອງເລີຍ ຊອດເອງເລີຍ. ທີ່ຈຸ ກຳລັງທີ່ຈິ ກຳລັງທີ່ ແລະ ກຳລັງທີ່ໄງ່ກະໂຈ ບັ້ງໄຟຂອງນ້ອງສາວພູເຂົາ ໄດ້ເສັງໂຊກເສັງວາສະໜາ ຊະຕາປີນີ້ ຂໍໃຫ້ວາສະໜາຊະຕາຂອງນ້ອງສາວພູເຂົາເຮົານີ້ ແຕກສາມທຸກຄົນເລີຍ ຂຶ້ນໄປແລ້ວແຕກ ຂອງນ້ອງສາວພູ ຄວັນແດ່ຄວັນຫວາ ຂອງທ່ານເຖົ້າແກ່ພອນ ໂອ້ຍ ຈະໄປຕາມວາສະໜາ ຂຶ້ນໄວລົງໄວ ເອົາໄປບໍ່ງານ ເອົາມາເບິ່ງຜົນງານຈັບຈູດບາດນີ້ ຂໍໃຫ້ລ່ຳໃຫ້ລວຍນະຄັບ ພີ່ນ້ອງເຮົາ. ຜົນງານຈັບຈູດ ມາລຸ້ນເບິ່ງນຳກັນນະທຸກຄົນ. ງາມ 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 ງາມ. ບາງນີ້ກໍກຳລັງຊິເອົາຂຶ້ນອີກແລ້ວທຸກຄົນ. ນະຄອນຫຼວງວຽງຈັນ ເພິ່ນຈະໄດ້ມາຈູດມາຈີ່ບູຊາ ເພິ່ນຈະໄດ້ມາຈູດບູຊົງບູຊາ ບຸນປະຈຳປີ ບຸນບັ້ງໄຟບ້ານເຮົານີ້ລະ ຫາດໄຕ້ກະລຸກໃນບ້ານຟ້າໃນ ບັ້ງໄຟຂອງທ່ານໄລ່ມາຈາກນະຄອນຫຼວງວຽງຈັນ ລັກຂຶ້ນເລີຍ ຂຶ້ນແບບບໍ່ຮູ້ໂຕເລີຍ. ເສັງໂຊກເສັງວາສະໜາ ຊະຕາຂອງທ່ານໄລ່ ໂອ້ຍ ຈະເປັນຊາດໄລ່ເອີຍ ເຮົາໄດ້ຂຶ້ນເດີນທາງຊາດໄທເຮົາເດີ. ໂອ້ ບັ້ງໃຫຍ່ບັ້ງນີ້. ໂອ້ຍ ໄສເອີຍ ໄສເອີຍ ບັ້ງໄຟວາສະໜາຊະຕາເຈົ້ານີ້ ເຈົ້າເປັນຊາດບັ້ງຂຶ້ນຕໍ່ໄທ. ສຽງດັງ ສຽງດັງເປັນຕາຢ້ານຂະໜາດ. ວາສະໜາຊະຕາເຮົາຂຶ້ນແລ້ວ ຈັກໜ້ອຍເອົາເບຍມາຈັກສາມແກັນ ທາງຊາດໄທເຮົາກໍໄດ້ ຂອບໃຈຫຼາຍເດີ ໄສເດີ. ທຳການຍໍກອງກະເບິ່ງເດີພີ່ນ້ອງເດີ ບັ້ງໄຟກຳລັງຊິຈູດ ກຳລັງຊິຈີ່ ຈີ່ ຊິຈູດ ກະເດບັ້ງໄຟຂອງທ່ານດາວເຮືອງ ຮອງເຈົ້າເມືອງເມືອງອາດສະພອນເນາະ. ເພິ່ນຕາມມຸ່ງມາດປາດຖະໜາໃນມື້ນີ້ວ່າຊັ້ນເນາະ. ເຊິ່ງວາສະໜາຊະຕາໃນມື້ນີ້ ຂໍໃຫ້ວາສະໜາຊະຕາຂອງເພິ່ນ ສະໄໝຕໍ່ໜ້າຂອງທ່ານດາວເຮືອງແກ້ວມະນີວົງ ກໍນີ້ ຈັກໜ້ອຍ ແຕກ ບັ້ງສຸດທ້າຍ ບັ້ງໄຟໂບລານ ແຕກເລີຍທຸກຄົນ. ຕອນນີ້ກໍເບິດແລ້ວ ອັນນ່າ ບັ້ງໄຟໂບລານ ຍັງແຕ່ບັ້ງໄຟ ຕໍ່ແປັບ ບັ້ງໄຟຊ້າງ. ຕໍ່ໜ້າມື້ນີ້ ສະໄໝຕໍ່ໜ້າ ສົງໄສເພິ່ນຈະໄດ້ເປັນເຈົ້າເມືອງເມືອງອາດສະພອນ. ເບິດແລ້ວ ບັດນີ້ບັ້ງໄຟຫັ້ນນະ ເຮັດເອງ ຂອບໃຈຫຼາຍເດີ ແບບວ່າຊາວບ້ານເຂົາເຈົ້າເຮັດເອງຫັ້ນນະທຸກຄົນ ເບິດແລ້ວ. ຜູ້ທີ່ວ່າໄດ້ສະຫຼະເວລາລຳຄາ ມາຮ່ວມໃນງານບຸນປະຈຳປີ ບຸນປະເພນີ ບຸນບັ້ງໄຟບ້ານນະຄອນເຮົາ ໃນມື້ນີ້ ກັບບ້ານກັບຊ່ອງ ຂໍໃຫ້ສຸຂະພາບເຂັ້ມແຂງ ຢູ່ດີມີແຮງ ເບິດທຸກທ່ານ ພີ່ນ້ອງເຮົາເນາະ. ອໍ ຫຼັງເມື່ອຍຈະແຊວ ຈູດບັ້ງໄຟແລ້ວ ຫຼັງເມື່ອຍຈະແຊວເລີຍ. ຫຼັງເມື່ອຍເລີຍທຸກຄົນ.